ແທ້ນີ້ FC ທຸກຄົນ. ເອີຍ ຄັກເລີຍ ມັນເລີຍເຮົານີ້ເລີຍ. ນີ້ໂຕໃຫຍ່ຢູ່ເດ້ນີ້ ນີ້ແຫຼະ ເວົ້າແລ້ວກໍໄດ້. ປາຕິໂທ ໝາກຫຸ່ງ ໝາກຫຸ່ງ. ເພິ່ນວ່າຂີ້ຄ້ານນີ້ໄມ່ໄດ້ກິນນະ ວ່າແລ້ວ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ກໍຊິພາມາເບິ່ງໂຊນໝາກກະເພ ແລ້ວກໍໂຊນມັນ ພີ່ນ້ອງຢູ່ທາງອັນນ່າ ປາກເຊ ປາກຊ່ອງ ແດນນາເຮົາເນາະ. ເພາະວ່າໝາກກະເພໃນຊ່ວງນີ້ຫັ້ນກຳລັງເປັນກະຕຸ່ມ ກຳລັງເປັນໂຮແມງວັນເນາະ. ບາງບ່ອນກະ ຖ້າເປັນກະເພນ້ອຍນະ ມັນຊິອອກເປັນໝາກແລ້ວ. ດຽວພາມາເບິ່ງແດ່ ແລ້ວກະເຫັນໝາກຫຸ່ງສຸກແດ່ ກະດຽວພາ FC ມາເບິ່ງ ພໍ່ແມ່ພີ່ນ້ອງ FC ທັງຝັ່ງໄທຝັ່ງລາວກະດີເນາະ. ມື້ນີ້ມາເບິ່ງນຳກັນ ມາຊົມໂຊນ. ປາຕິໂທ ໂຊນເພິ່ນເນາະ ເພິ່ນກຳລັງປູກ ພໍ່ແມ່ພີ່ນ້ອງເອີຍ. ປີນີ້ເພິ່ນໜ້າຈະໄດ້ເກັບຢູ່ ປີກາຍນີ້ຍັງມີເປັນ. ປີນີ້ໝາກກະເພເພິ່ນກະເປັນຫຼາຍເດ້ ໂຊນເພິ່ນປູ້ນ ພິລຶກອີ່ຫຼີ. ເບິ່ງອັນຍ່າງໄປເບິ່ງໝາກຫຸ່ງເພິ່ນກ່ອນນີ້. ປ້າ ໝາກຫຸ່ງເພິ່ນກໍຂົມມາດົກ ພີ່ນ້ອງເອີຍ. ເບິ່ງແດ່ເດີ ຂໍເບິ່ງແດ່ເດີ. ພາ FC ມາເບິ່ງໂຊນໝາກຫຸ່ງເພິ່ນ ຢູ່ປ່າຢູ່ດົງ ພໍ່ແມ່ພີ່ນ້ອງ ຢູ່ເທິງພູພີ້ແຫຼະ ເວົ້າແລ້ວກໍໄດ້. ປາຕິໂທ ໝາກຫຸ່ງ ໝາກຫຸ່ງ. ເພິ່ນວ່າຂີ້ຄ້ານນີ້ໄມ່ໄດ້ກິນນະ ວ່າແລ້ວ ເພິ່ນວ່າດຸນີ້ໄດ້ກິນນະ. ນີ້ ເລິງເອີເຮີເລີຍ ສອງໝາກເລີຍພີ່ນ້ອງ. ຊິມາລັດເຂົາອີ່ແມ່ ເຂົາອີ່ແມ່ຊິຂຶ້ນມາແຕ່ພຸ້ນ ແລ້ວມາລັດຫິ້ວເຄື່ອງນຳເຂົາ ແຕ່ຍັງມີທັນເຫັນຊ່ຳນີ້. ເຫັນແລ້ວນີ້ ຕົ້ນໝາກກະເພໜ້າຈະ 3-4 ປີໄດ້ເນາະ. ນີ້ ມັນສູງຂະໜາດນີ້ ພຽງເອິກເລີຍ. ມີແຕ່ຊິຖ້າເຂົາອີ່ແມ່ຂຶ້ນມານີ້ແຫຼະ. ນີ້ຕົ້ນໝາກຫຸ່ງເພິ່ນ ອັນນີ້ຕົ້ນໝາກຫຸ່ງຕົວຜູ້. ສ່ວນຫຼາຍເພິ່ນກະຊິຖາງປ່າເຮັດໄຮ່ເຮັດສວນນີ້ແຫຼະພຸ້ນ. ມື້ກ່ອນເຫັນນົກຄຸມຫຼາຍເລີຍແຖວນີ້ ຝູງໜຶ່ງເລີຍ ປະມານຫົກເຈັດໂຕ. ໂອ້ ຄາບງູພີ່ນ້ອງ ແທ້ນີ້ FC ທຸກຄົນ. ເອີຍ ຄາບງູ ມັນເລີຍເຮົານີ້ເລີຍ. ນີ້ໂຕໃຫຍ່ຢູ່ເດ້ນີ້ ຄາບງູ ເພາະວ່າ ເບິ່ງແດ່ນີ້ ລະດັບນີ້ເລີຍ ມາ ນີ້ ລະດັບນີ້ເລີຍ ລະດັບນິ້ວກ້ອຍເລີຍ. ເຮີ້ຍ ນີ້ມັນເລີຍເຮົາ ເລີຍເຮົາປ່ອງນີ້ເລີຍ ມັນເປັນຂຸມນີ້. ໂອ້ ໃຫຍ່ຢູ່ເດ້ ໜ້າຈະງູສິງບໍ່ ເບິ່ງຈະຄືພວກງູສິງ. ໄປ ດຽວມາຖ້າເຂົາອີ່ແມ່ມານຳກັນທຸກຄົນ ຈັກໜ້ອຍເຂົາກໍຊິມາແລ້ວ. ມື້ນີ້ເປັນອັນນ່າ ຂີ້ໝອກ ເປັນນ້ຳໝອກ ຝົນກໍໜ້າຈະໄມ່ມີດອກ ເພາະມັນໜ້າຈະແດດ. ຝົນນີ້ໜ້າຈະເປັນຊ່ວງບ່າຍເບິ່ງແລ້ວນີ້ ເພາະມື້ວານນີ້ກໍນ້ຳໝອກອອກແບບນີ້ແຫຼະ. ນີ້ຈະເປັນກົກແຄມ ກົກແຄມນີ້ເຂົາເອົາໄປຂາຍເນາະ ເຂົາໄປເຮັດໄມ້ຜອຍ. ນີ້ເພິ່ນຈູດໄຮ່ ເປັນໄຮ່ ເປັນນີ້ເນາະ ຫຍ້າກໍຍັງບໍ່ທັນໄດ້ເກີດດອກ ເພິ່ນຈູດໄຮ່. ຊິປະມານນີ້ ບັນຍາກາດຢູ່ເທິງພູພີ່ນ້ອງເອີຍ. ສ່ວນເຮົານອນກໍນອນຢູ່ເທິງພຸ້ນ ເຫັນບໍ່ ພຸ້ນບ້ານເດີ ຊິຊູມໃຫ້ເບິ່ງ. ອັນນັ້ນຄືບ້ານຄົນເດີ້ ອັນນັ້ນຄືວັດບ່ອນເຮົາເຫັນນີ້ ບ້ານຄົນ ທົ່ງໄຮ່ທົ່ງນາ. ກວ້າງໃຫຍ່ໄພສານແຮງ ເພາະວ່າເຮົາຢູ່ກະເທິງພີ້ເດ້ທຸກຄົນ. ບາງຄົນເພິ່ນກະຊິຢູ່ຕາມສວນໝາກກະເພເນາະ ເພິ່ນຊິນອນປະຈຳ ຄືພໍ່ໃຫຍ່ບົນ ເພິ່ນຊິນອນປະຈຳຮັກສາສວນກາເຟເພິ່ນ. ເພິ່ນກະຍາມນັ້ນກະ ຍາມຕອນສົມມຸດຄືອາກາດມັນແດດນີ້ ເພິ່ນກະຊິໄປຫາລ່າສັດຢູ່ເທິງພຸ້ນ ເທິງພູພຸ້ນເນາະ. ຢູ່ນີ້ກະມີຄົນຢູ່ຄືກັນນີ້ ຂ້າງນີ້ ກະກາຍຂອງເຮົາວ່າຫັ້ນແຫຼະ ເພາະວ່າຂອງເຮົາໄປຫັ້ນ. ມານີ້ກະຊິມີໂຊນຄົນອີກເດ້ ບ່ອນເຮົາແນມເຫັນນີ້ ເຫັນບໍ່ ບ່ອນແປນໆນີ້ ນີ້ໆ ຊິມີແພຢາງເພິ່ນ ຂອງເຮົາຢູ່ຄົນລະຂ້າງເນາະ. ປະມານນີ້ແຫຼະພີ່ນ້ອງເອີຍ ຖ້າເບິ່ງຕອນເຮົາສີດຢົມສີດຢາພຸ້ນແຫຼະ. ມື້ນີ້ກະຊິພາກັນສີດຢາ ມື້ນີ້ພາກັນສີດຢາຢູ່ຫັ້ນນະ ຢູ່ບ່ອນເຮົາທາງຫັ້ນແຫຼະ ເຮົາກະບໍ່ໄດ້ຖ່າຍຄລິບປານໃດເນາະ. ນີ້ແຫຼະ ກະຊີວິດຢູ່ເທິງພູ ພໍ່ແມ່ພີ່ນ້ອງກະໃຫ້ກຳລັງໃຈແດ່ເດີພີ່ນ້ອງເດີເນາະ. ກະບໍ່ໄດ້ແບບພາໄປເບິ່ງຊົນນະບົດອີ່ຫຼີດອກ ມີແຕ່ຂຶ້ນພູເນາະ. ມີໂອກາດຊິໃຫ້ພໍ່ລຸງເພິ່ນພາໄປຫາແຫ້ວ ຫາຢູ່ຫາກິນໃນວິດີໂອຕໍ່ໄປ ຖ້າຕິດຕາມເບິ່ງນຳກັນພີ່ນ້ອງ. ຂອບໃຈຫຼາຍໆ.